ລິບນີ້ຊິພາມາສຳພາດພໍ່ຕູ້ເນາະ ລາວມາແຕ່ເມກາມາແຕ່ງເອົາເມຍລາວ ຫາກະແຕ່ງໄປ ເສຍເງິນຄ່າດອງໄປເທົ່າໃດນີ້ ພາຟັງຈາກປາກລາວເລີຍ ເຈົ້າເອີຍ. ຂ້ອຍກໍຢາກບອກລາວຢູ່ ດ້ວຍຄວາມເປັນຫ່ວງ ແຕ່ວ່າເນາະ ຜູ້ເຖົ້າ ເພິ່ນວ່າເພິ່ນຂໍມາເດີນຕາມຝັນເພິ່ນ ເຈົ້າເອີຍ. ເອົາມາຟັງນຳກັນ ອັນນີ້ EP 1 ເດີ. ສາມຄົນ ສາມຄົນ ຜູ້ໜຶ່ງແລ້ວໄປແລ້ວ ຜູ້ໜຶ່ງແລ້ວໄປແລ້ວ ຜູ້ນີ້ຊິເອົາ ຜູ້ນີ້ ຜູ້ນີ້ຊິເອົາໃໝ່ອີກເນາະ. ບໍ່ແມ່ນໃໝ່ ຜູ້ທີ່ເຄີຍຂ້ອຍພໍ້ມາແຕ່ທຳອິດ ຂ້ອຍວ່າຊິມາເອົາຜູ້ນີ້. ມາຜິດກັນໜ້ອຍດຽວ ເວົ້າຈັ່ງໃດໂວ້ ຕ່າງຝ່າຍຕ່າງບໍ່ຂໍຫາກັນ ຂ້ອຍເລີຍຖາມວ່າ ປະກັນເນາະ ລາວກໍວ່າ ເອີ ວ່າຊັ້ນ ເຂົາໄປຫາຜູ້ໃໝ່. ໂອ້ ແລ້ວກໍຕາມມາ ແລ້ວມາເຈີຜູ້ເມຍຜູ້ນີ້ນີ້. ພໍ້ກັນແຕ່ມື້ດຽວ ກໍເລີຍເອົາ. ໂອ້ ກັບເມຍຜູ້ໂຕເອົານີ້ໄດ໋. ໂອ້ ບາດນີ້ມາເຮົາມາຮູ້ຈັກ ແລ້ວກໍມັນມີເລື່ອງເລັກໆນ້ອຍໆໄປຫັ້ນລະ ຄວາມເຂົາ ເຂົາຢາກໄດ້ເຮົາ ເຂົາຮູ້ວ່າເຮົາແນວນີ້ແນວນັ້ນ. ບາດແລ້ວເຂົາກໍບັງເອີນລົມກັນ ຂ້ອຍເຄີຍເຫັນລາວ 2 ປີມາແລ້ວ ສາວນີ້. ໂອ້ ລາວເປັນຜູ້ງາມ. ສາວຂ້ອຍເອົາສົມຫວັງນີ້ນະ. ເພາະວ່າເຈົ້າງາມປານນີ້ບໍ່ມີໃຜເອົາເນາະ. ແລ້ວມື້ນີ້ເຈົ້າມາຫຍັງ? ລາວວ່າ ຂ້ອຍກໍມາຊອກຫາ ວ່າຊັ້ນ. ອ້າວ ຂ້ອຍກໍຊອກຫາ ມັນກໍພໍ້ກັນແລ້ວເດຊັ້ນນະ. ແລ້ວກໍເລີຍເອົາ. ເຈົ້າລະບິນມາຄືນົກເຈົ້ານີ້ເນາະ ມັນກໍພໍ້ຢູ່ນີ້ ແລະ ກໍເລີຍເວົ້າກັນ. ຄ່າດອງຕົວຈິງຫັ້ນເທົ່າໃດບັດນີ້? ຄ່າດອງຫັ້ນນະ 10 ພັນຫັ້ນໃຫ້ແມ່. ໂດຍ 10 ປາຍພັນລະແມ່ນເຮັດງານ. ໂອ້ ແລ້ວເທິງກິນເທິງຢູ່ເບິດຢູ່ໝົ້ງ 30 ພັນນີ້ລະ. 30 ພັນ. ແລ້ວຜູ້ໂຕຊິກຳລັງຊິແຕ່ງເອົານີ້ອີກປະມານເທົ່າໃດ? ຜູ້ນີ້ຫັ້ນ ຂ້ອຍເຄີຍເວົ້າກັບລາວ ຂ້ອຍຊິລົງມາເອົາ. ຂ້ອຍຊື້ອັນນີ້ອັນນັ້ນໃຫ້ລາວເບິດແລ້ວ. ສາວມິນຕານີ້ນະ ຮັກລາວຫຼາຍດຽວນີ້ນະ. ດຽວນີ້ຮັກລາວຫຼາຍ ຊິໄປເອົາລາວ. ສັກເຂົາຖືກສະເໜ່ລາວຢູ່ ອອກໄປໂລດ ເຈົ້າເວົ້າໄປໂລດ ເລື່ອງສະເໜ່ສາວມິນຕາ. ມັນລະກ່ຽວມາຫາກັນ. ນັ້ນແຫຼະ ນັ້ນ ມັນເວົ້າບໍ່ໄດ້ບຸນນະ ກ່ຽວມາຄາບໃນລາວອີ່ຫຼີກໍຊິເອົາ ຊິຢູ່ນຳລາວ. ໂອ້ຍ ຮັກລາວແຮງຫຼາຍ. ເອົາ ແນວໃດເຮົາກະເປັນກຳລັງໃຈໃຫ້ເຈົ້າສູ້ເດີ. ແມ່ນໆໆ ເຮົາກະຄືເຮົາເວົ້າຫັ້ນແຫຼະ ເຮົາກະຢາກໃຫ້ ສາວມິນຕານີ້ກະ ກ່ອນຂ້ອຍຊິລົງມາ ຂ້ອຍເບິດເງິນໃຫ້ລາວເກືອບ 30 ພັນລະ. ເພາະວ່າຂ້ອຍຊິມາແຕ່ງເດ້ ຂ້ອຍກໍຊື້ຄຳໃຫ້ ຊື້ນີ້ຊື້ນັ້ນ ລົດລາງ ເຮືອນຊານກໍແບ່ງໄປ. ດຽວນີ້ຫັ້ນສູ້ໄປສາກ່ອນແມ່ນບໍ່ ລູກຫຼານເວົ້າ. ຜູ້ນີ້ນີ້ ໃນໄວໆ ຊິໃຫ້ມັນຮູ້ເລື່ອງກັນເດ້. ເປັນຫຍັງກໍຢ່າ ຂ້ອຍຊິສູ້ ແຕ່ວ່າເຮົາຮູ້ເລື່ອງກໍຢ່າມັນເລື່ອງນັ້ນ ບໍ່ເປັນ ອະດີດບໍ່ກ່ຽວ. ບໍ່ ເອົາປັດຈຸບັນໂລດ. ເພາະວ່າລາວຫັ້ນກໍອາຍຸ 18 ປີ. ໂອ້ ລາວຫາກໍຍັງເປັນເດັກນ້ອຍທີ່ຫຼິ້ນມານະ. ເດັກນ້ອຍເຂົາກໍນັ້ນເນາະ. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢ່າ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ່ວນໆມາຫັ້ນຖິ້ມ. ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ເອົາ ເຮົາຜູ້ເຫັນເຈົ້າມາຕັ້ງແຕ່ທຳອິດເນາະ ເຈົ້າມານີ້ເດີ ເພິ່ນມາພັກຢູ່ໂຮງແຮມຂ້ອຍນີ້ ຂ້ອຍກໍເປັນຫ່ວງ. ເພິ່ນວ່າ ເພິ່ນນີ້ແຫຼະ ເພິ່ນວ່າຢາກມາຫາເມຍຢູ່ພີ້ ຢາກມາແບບວ່າສ້າງຢູ່ພີ້ ພໍມີແບບວ່າຜູ້ເບິ່ງຜູ້ແຍງເນາະ ເຮົາກໍເຖົ້າແລ້ວ. ແລ້ວເພິ່ນແຕ່ງໄປແລ້ວ ເພິ່ນໄດ້ 19 ມື້. ບັດນີ້ຊິແຕ່ງອີກຜູ້ທີສອງນີ້ກໍຈັກຊິໄດ້ຈັກມື້ ແຕ່ຂ້ອຍກໍແນະນຳເພິ່ນຢູ່ວ່າແບບນັ້ນແບບນີ້ ແຕ່ວ່າເພິ່ນວ່າຂໍໄປຕາມໂຊກຊະຕາກ່ອນ. ໃຫ້ມັນໄປຕາມດວງກ່ອນ. ເພິ່ນກໍ ບາດນີ້ຫັ້ນ ຜູ້ນີ້ຫັ້ນ ບັງເອີນລະກ່ຽວມາ ມີພະມີເຈົ້າເຮັດໃຫ້ກ່ຽວມາໃສ່ກັນ. ລະຖາມລາວ ລາວກໍວ່າເອົາ. ຂ້ອຍກໍຄິດວ່າລາວຊິເອົາແຫຼະ ຂ້ອຍຈະຄ່ອຍຄິດວ່າ ຫຼາຍຄົນບອກວ່າ ຢ່າວົນກັບລາວເຖາະ. ເຂົາວ່າບໍ່ໄດ້ ສ່ຳກັບຂ້ອຍຖືກສະເໜ່ແລ້ວ. ຫຼາຍຄົນກໍເຕືອນແລ້ວແມ່ນບໍ່? ໂອ້ຍ ເຕືອນ. ແຕ່ວ່າຂໍໄປຕາມໂຊກຊະຕາກ່ອນ. ຊິເອົາລາວ. ແນວໃດກໍຊິເອົາ. ເງິນເບິດໄປແລ້ວໝົ້ງ 30 ພັນ. ແຕ່ຕົວນີ້ຊິແຕ່ງໃໝ່. ຕົວນັ້ນບໍ່ແມ່ນແຕ່ງ. ຕົວນັ້ນຫັ້ນ ຊິແຕ່ງ. ແລ້ວເຮົາຊື້ນີ້ຊື້ນັ້ນໃຫ້ ເບິດໄປແລ້ວ ກໍບັງເອີນບາດນີ້ເຮົາກໍບໍ່ໄດ້ຊື້ອີກ ທີ່ເລື່ອງແລ້ວໄປ. ມີຕັ້ງແຕ່ຊິມາໃຫ້ຄ່າດອງ. ຄ່າດອງເທົ່າໃດຜູ້ນີ້? ຄືເກົ່າຫັ້ນລະ ເຂົາກໍຮ້ອງກໍຄືເກົ່າຫັ້ນລະ 10 ພັນໂດລາ. 10 ພັນ ແລ້ວກໍເຮັດອັນງານແຕ່ງນ້ອຍບາດນີ້ນະ. ວາງແລ້ວຫັ້ນມັນ ເຂົາໃໝເຮົາເຮັດບໍ່ຖືກຫຼັກ. ໂອ້ ໄປເຮັດໃຫຍ່ໂພດ ມັນກາຍບ້ານກາຍເມືອງ. ເຂົາຈັບບັດນີ້ ໂອ້ ເສຍຄ່າໃໝບໍ່ແມ່ນໜ້ອຍ. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢ່າ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ່ວນໆມາຫັ້ນຖິ້ມ. ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ລົມຢູ່ ຄວາມລົມຫັ້ນນະ. ກະວ່າດຽວນີ້ຫະ ເດີ ຖາມເນາະ ເຮົາກໍເປັນຜູ້ສຳພາດ ກະວ່າຊິມາຕັ້ງຫຼັກປັກຖານໃນປະເທດລາວນີ້ ປະມານເທົ່າໃດພໍ່? ຈົນຕະຫຼອດຊີວິດໄປພຸ້ນລະ. ແຕ່ວ່າເຈົ້າຖືກຕົວະໄປ ຕົວະໄປ ຕົວະໄປນີ້ ມັນ ກໍ ໂອ້ ຊິ ມົ້ງສາມຄົນລະ ຂ້ອຍກໍຊິຂຶ້ນວຽງພຸ້ນ. ມີຄົນຢູ່ວຽງຊິເອົາຂ້ອຍ ເຂົາບໍ່ທັນເອົາເຂົາ. ຄ່ອຍໆມາ ລົງມາຕາມຊີວິດຂ້ອຍກ່ອນເຖາະ. ດຽວນີ້ຜູ້ທີສອງ ນ້ອງມິນຕານີ້ນະ ຊິເອົາລາວ ຮັກລາວຫຼາຍ. ຂ້ອຍຮັບລ້ຽງລາວແລ້ວ ຂ້ອຍເລີກ ຢູ່ເມການີ້ບໍ່ມີຫ່ວງແລ້ວ ລູກເຕົ້າກັບເຂົາບໍ່ຫ່ວງບໍ່ຫຍັງແລ້ວ. ໂອ້ ເຂົາໃຫຍ່ເບິດແລ້ວ ເຂົາມີຄອບມີຄົວແລ້ວ. ເມຍຂ້ອຍກໍປະຢູ່ພຸ້ນ ໄດ້ 5-6 ປີແລ້ວ. ເຂົາກໍຍັງອອກຢູ່ ເຂົາກໍຫ່ວງຢູ່. ເອົ້າ ກໍຫ່ວງແລ້ວ ເຮົາຜູ້ບໍ່ແມ່ນລູກແມ່ນຫຼານເຈົ້າ ເຮົາກໍຍັງຫ່ວງ. ບໍ່ ແຕ່ວ່າເມຍລາວຢາກໄດ້ຄືນ ແຕ່ວ່າຂ້ອຍບໍ່ເອົາ. ໂອ້ ເຂົາເປັນໝູ່ເປັນຄູ່ແຕ່ດົນມາແລ້ວ. ໂອ້ ບາດນີ້ຂ້ອຍກໍຖິ້ມລາວ ຂ້ອຍວ່າຊິມາຫາຄູ່ ກໍລົງມາຈັ່ງຊີ້ແລ້ວ ລາວເຫັນລາວ ອັນສູ້ໄປຊະກ່ອນແມ່ນບໍ່ ລູກຫຼານເວົ້າ ຜູ້ນີ້ນີ້ ໃນໄວໆ ຊິໃຫ້ມັນຮູ້ເລື່ອງກັນເດ້. ເປັນຫຍັງກໍຢ່າ ຂ້ອຍຊິສູ້ ແຕ່ວ່າເຮົາຮູ້ເລື່ອງກໍຢ່າມັນ ເລື່ອງນັ້ນບໍ່ເປັນ ອະດີດບໍ່ກ່ຽວ ບໍ່ ເອົາປັດຈຸບັນໂລດ. ເພາະວ່າລາວຫັ້ນກໍອາຍຸ 18 ປີ. ໂອ້ ລາວຫາກກໍຍັງເປັນເດັກນ້ອຍທີ່ຫຼິ້ນມານະ. ເດັກນ້ອຍເຂົາກໍນັ້ນເນາະ. ອໍ ອ້າວ ໂອເຄ.